ບາຍດີ ສະບາຍດີ. ມື້ນີ້ຂ້ອຍຢາກມາເວົ້າເລື່ອງໄຟຟ້າເນາະ, ບໍລິສັດໄຟຟ້າລາວ. ໂອ້ຍ ເບື່ອເດ້ ຈັກຊິເວົ້າອັນໃດ. ຄັນເກັບຄ່າໄຟຂຶ້ນເນາະ, ໄຟຟ້າຫັ້ນນະ ລົມພັດໜ້ອຍໜຶ່ງກໍບໍ່ມາ. ໄຟບໍ່ມາບໍ່ແລ້ວໃດ໋, ຄັນໄຟບໍ່ມາລະນ້ຳກໍບໍ່ມາພ້ອມ. ຈັກຊິໃຫ້ວ່າຈັ່ງໃດ, ບໍ່ເຂົ້າໃຈໄຟຟ້າລາວ. ລາຄາໄຟຫັ້ນນະ ຂຶ້ນເອົາ ຂຶ້ນເອົາ. ຂ້ອຍບໍ່ເຂົ້າໃຈວ່າ ອັນ ປະເທດລາວຜະລິດໄຟຟ້າເອງ ແລ້ວເປັນຫຍັງຈຶ່ງຄ່ອຍ ອັນ ໄຟຟ້າຂຶ້ນເອົາແທ້ເອົາວ່ານະ, ຂ້ອຍບໍ່ເຂົ້າໃຈ. ຄັນຜູ້ໃດເຂົ້າໃຈມາອະທິບາຍໃຫ້ຟັງແດ່ເດີ, ເພາະວ່າຄວາມຮູ້ໜ້ອຍ ວ່າຈັ່ງຊີ້ຊະ, ຄວາມຮູ້ໜ້ອຍກໍເລີຍບໍ່ເຂົ້າໃຈ. ບໍ່ເຂົ້າໃຈເລື່ອງວ່າ ອັນ ຜະລິດໄຟຟ້າເອງ ແລ້ວກໍສົ່ງອອກໄປຕ່າງປະເທດໄປຂາຍອີກ ຍັງບໍ່ແລ້ວເນາະ. ບັດປະຊາຊົນຄົນລາວຜູ້ ອັນ ຊົມໃຊ້ບໍລິການນີ້ນະ ຟ້າມືດຟ້າຄຶ້ມຊື່ໆນະ, ບໍ່ມີເລື່ອງຫຍັງນະ ກະມອດນະ. ມັນເປັນອີ່ຫຍັງ ບໍ່ເຂົ້າໃຈ, ຝາກຖາມແດ່ເດີ, ຝາກຖາມພວກຜູ້ໃດທີ່ວ່າກ່ຽວຂ້ອງນະ ຕອບໃຫ້ຂ້ານ້ອຍແດ່, ຂ້ານ້ອຍບໍ່ເຂົ້າໃຈ. ຕອບໃຫ້ຂ້ານ້ອຍແດ່ ວ່າຈັ່ງຊີ້ຊະ. ເທິງເກັບແພງ ເທິງຍັງບໍ່ແລ້ວ, ລະເປັນຫຍັງໜ້ອຍໜຶ່ງກະມອດ, ບຶດໜຶ່ງກະມອດ, ບຶດໜຶ່ງກະມອດ, ໄຟບໍ່ມາ, ນ້ຳບໍ່ມາ. ຕອບດ່ວນເດີ.